ນື່ອງໃນໂອກາດຄະນະຜູ້ແທນຂັ້ນສູງສະພາຄວາມໝັ້ນຄົງແຫ່ງສະຫະພັນຣັດເຊຍ ນຳໂດຍທ່ານພົນເອກ ເຊເກ ຊອຍກູ ເລຂາທິການສະພາຄວາມໝັ້ນຄົງແຫ່ງສະຫະພັນຣັດເຊຍ ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນລະຫວ່າງວັນທີ 10 ຫາ 12 ທັນວາ 2025 ທີ່ນະຄອນຫຼວງວຽງຈັນ. ດັ່ງນັ້ນ, ໃນຕອນເຊົ້າຂອງວັນທີ 11 ທັນວາ 2025 ທີ່ກະຊວງປ້ອງກັນຄວາມສະຫງົບ ໄດ້ມີພິທີຕ້ອນຮັບຄະນະຜູ້ແທນຂັ້ນສູງສະພາຄວາມໝັ້ນຄົງແຫ່ງສະຫະພັນຣັດເຊຍຢ່າງເປັນທາງການ ແລະ ສົມກຽດ ໂດຍການໃຫ້ກຽດຕ້ອນຮັບຂອງທ່ານພົນເອກ ວິໄລ ຫຼ້າຄຳຟອງ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບລາວ ພ້ອມດ້ວຍຄະນະ. ຈຸດປະສົງການມາຢ້ຽມຢາມຂອງຄະນະຜູ້ແທນຂັ້ນສູງສະພາຄວາມໝັ້ນຄົງແຫ່ງສະຫະພັນຣັດເຊຍຄັ້ງນີ້ ເພື່ອສືບຕໍ່ການພົວພັນຮ່ວມມືສອງຝ່າຍທາງດ້ານວຽກງານປ້ອງກັນຊາດ ແລະ ປ້ອງກັນຄວາມສະຫງົບ ແລະ ເປັນກຽດຕາງໜ້າຈາກທ່ານປະທານາທິບໍດີແຫ່ງສະຫະພັນຣັດເຊຍ ກໍຄືລັດຖະບານສະຫະພັນຣັດເຊຍ ນຳຫຼຽນໄຊອາເລັກຊານເດີ ເນວາຊາກີ ມາມອບໃຫ້ທ່ານປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສຳລັບການປະກອບສ່ວນຢ່າງໃຫຍ່ຫຼວງເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບລະຫວ່າງສະຫະພັນຣັດເຊຍ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ.